ໃນປະຫວັດສາດ ແລະ ເລື່ອງເລົ່າປະຣຳປະລາຂອງຊາວຜູ້ໄທໄດ້ກ່າວຂານກັນໄວ້ວ່າ, ຍ້ອນກັບໄປເມື່ອປະມານ 200 ກວ່າປີກ່ອນ, ນະດິນແດນແຫ່ງໜຶ່ງທີ່ເອີ້ນກັນວ່າເມືອງວັງອ່າງຄຳ, ຢູ່ຫັ້ນມີຊົນເຜົ່າບຣູ ແລະ ຜູ້ໄທຢູ່ໂຮມກັນຢ່າງສະຫງົບສຸກ, ເປັນຊົນກຸ່ມນ້ອຍທີ່ມີວິຖີຊີວິດອັນລຽບງ່າຍ. ພວກເຂົາມີພື້ນທີ່ເຮັດຢູ່ທຳກິນທີ່ອຸດົມສົມບູນ, ມີຊັບພະຍາກອນຢູ່ໃນພື້ນດິນອັນລ້ຳຄ່າ. ແຕ່ສິ່ງດຽວທີ່ດິນແດນແຫ່ງນັ້ນຍັງຂາດກໍຄືເຈົ້າຜູ້ຄອງເມືອງ. ໄທເມືອງວັງໃນຊ່ວງເວລານັ້ນດຳລົງຊີວິດ ແລະ ປົກຄອງກັນແບບຊົນເຜົ່າ. ເມື່ອເປັນແນວນັ້ນ, ບັນດາເຈົ້າກົກເຈົ້າເຫຼົ່າເຖົ້າແກ່ກໍຈຶ່ງປຶກສາຫາລື ແລະ ເຫັນດີກັນວ່າ ຄວນໄປຂໍສະຫວາມິພັກຕໍ່ອານາຈັກເລີອານາຈັກໜຶ່ງ ເພື່ອໃຫ້ມີຄວາມໝັ້ນຄົງ ແລະ ປອດໄພຂອງບ້ານເມືອງ. ກໍເລີຍພາກັນເດີນທາງໄປເຝົ້າຈັກກະພັດແຫ່ງຫວຽດນາມ, ເຊິ່ງລາຊະສຳນັກຫວຽດນາມກໍຍິນດີທີ່ຈະຮັບເອົາເປັນສ່ວນໜຶ່ງຂອງຈັກກະວັດ. ແຕ່ການເກັບສ່ວຍ ແລະ ພາສີຂອງອານາຈັກຫວຽດນາມບູຮານນັ້ນຄ່ອນຂ້າງສູງ, ເລີຍເຮັດໃຫ້ຊາວບ້ານຈາກຫົວເມືອງນ້ອຍໆທີ່ໂດດດ່ຽວຢ່າງເມືອງວັງ ບໍ່ສາມາດຈ່າຍສ່ວຍທີ່ສູງປານນັ້ນໄດ້, ກໍເລີຍຖອນໂຕກັບມາ, ແລ້ວກໍປຶກສາກັນໃໝ່ອີກຮອບໜຶ່ງ, ແລ້ວຕົກລົງກັນໄດ້ວ່າຊິໄປຂໍຂຶ້ນກັບອານາຈັກລາວລ້ານຊ້າງ. ເມື່ອວ່າກັນແນວນັ້ນ, ກໍໄດ້ພາກັນອອກເດີນທາງຍ່າງຈາກພູຊ່າງແຮ່ມຸ່ງໜ້າຂຶ້ນເໜືອສູ່ວຽງຈັນ. ພວກເຂົາພາກັນເດີນທາງແຮມຮ້ອນນອນປ່າເປັນເວລາກວ່າ 3 ເດືອນ, ກໍຈັ່ງໄດ້ມາຮອດເມືອງວຽງຈັນໃນສະໄໝນັ້ນ. ເຊິ່ງຕອນນັ້ນເປັນລາຊະສະໄໝຂອງເຈົ້າອະນຸວົງມະຫາລາດເປັນເຈົ້າຢູ່ຫົວແຫ່ງລ້ານຊ້າງ. ບັນດາເຈົ້າກົກເຈົ້າເຫຼົ່າ ແລະ ຊາວບ້ານທີ່ພາກັນເດີນທາງມານັ້ນ ກໍໄດ້ເຂົ້າເຝົ້າເຈົ້າອະນຸວົງ ແລະ ແຈ້ງເຈດຈຳນົງວ່າ ພວກຂ້ານ້ອຍນີ້ດັນດົນມາແສນໄກ ເພື່ອມາຂໍສະຫວາມິພັກຕໍ່ລ້ານຊ້າງ. ແຕ່ຊຸມຂ້ານ້ອຍເປັນພຽງຄົນປ່າຄົນດອຍ ທີ່ພໍຢູ່ພໍກິນແຕ່ມິໄດ້ລ່ຳລວຍ, ຈຶ່ງໄດ້ທູນຂໍການຫຼຸດຜ່ອນການເກັບສ່ວຍພາສີຕາມອັດຕະພາບ. ເມື່ອເຈົ້າອະນຸວົງໄດ້ຮັບຮູ້ແນວນັ້ນ, ກໍເຫັນດີເກັບສ່ວຍຈາກເມືອງວັງພຽງໜ້ອຍດຽວພໍເປັນທຳນຽມ, ແລ້ວກໍໄດ້ແຕ່ງຕັ້ງເອົານາງສະໜົມຄົນທີ 6 ຂອງພະອົງ ນາມວ່ານາງຄຳເຜົ່າ ທີ່ກຳລັງຕັ້ງຄັນຢູ່ 6 ເດືອນ ເພື່ອລົງມາເປັນຜູ້ປົກຄອງເມືອງວັງຊົ່ວຄາວ. ເມື່ອລູກໃນຄັນເກີດມາແລ້ວ, ຖ້າເປັນຜູ້ຍິງຂໍໃຫ້ສົ່ງກັບເມືອວຽງຈັນ, ຖ້າເປັນຜູ້ຊາຍກໍໃຫ້ສະຖາປະນາເປັນເຈົ້າຜູ້ຄອງເມືອງວັງສືບໄປຕາມກົດມົນທຽນບານ. ເມື່ອເຫັນດີກັນແນວນັ້ນ, ກໍໄດ້ແຕ່ງຕັ້ງກອງກຳລັງພິເສດຂຶ້ນມາ ເພື່ອນຳຂະບວນສະເດັດຂອງນາງຄຳເຜົ່າເດີນທາງມາຍັງເມືອງວັງ ເພື່ອສ້າງເປັນຫົວເມືອງໃໝ່. ແລະ ກ່ອນຊິອອກເດີນທາງນັ້ນ, ເຈົ້າອະນຸວົງກໍໄດ້ມອບຊັບສົມບັດເຄື່ອງຄຳຂອງຄູນໃຫ້ແກ່ນາງຄຳເຜົ່າ, ອັນປະກອບໂດຍຊັບສິນເງິນຄຳ, ສັດເງິນສັດຄຳ, ຂັນເງິນຂັນຄຳ ແລະ ກໍຍັງມີບັນໄດເງິນບັນໄດຄຳ ແລະ ກໍຂອງມີຄ່າອື່ນໆ, ລວມທັງມອບຊ້າງເຊືອກໜຶ່ງທີ່ມີພຽງໜຶ່ງດຽວໃນລ້ານຊ້າງ ນະຕອນນັ້ນ. ນັ້ນກໍຄືຊ້າງງານິນແກ້ວກອດ, ເປັນຊ້າງທີ່ມີລັກສະນະພິເສດ ແລະ ກໍຫາຍາກ ແລະ ມີພຽງໂຕດຽວໃນປະຫວັດສາດລາວ ທີ່ມີງາແກ້ວກອດສວຍງາມແບບນີ້. ນາງຄຳເຜົ່າພ້ອມກັບຂະບວນກໍໄດ້ເດີນທາງອອກຈາກວຽງຈັນມາຍັງເມືອງວັງ. ໃຊ້ເວລາເດີນທາງກັບມາອີກ 3 ເດືອນຈັ່ງຮອດເມືອງວັງ. ເມື່ອຂະບວນເດີນທາງລົງມາຮອດເມືອງວັງ, ກໍຮອດກຳນົດຄອດຂອງນາງຄຳເຜົ່າພໍດີ ແລະ ເດັກໃນຄັນທີ່ເກີດມາກໍໂຊກດີທີ່ເປັນຜູ້ຊາຍ, ກໍເລີຍຕັ້ງຊື່ວ່າທ້າວຮູນ ແລະ ກໍໄດ້ຮັບການລ້ຽງດູເບິ່ງແຍງເປັນຢ່າງດີ ເພື່ອກະກຽມທີ່ຈະສະຖາປະນາເປັນເຈົ້າຮູນຜູ້ປົກຄອງເມືອງວັງໃນອະນາຄົດ ຕາມຮັບສັ່ງຂອງເຈົ້າອະນຸວົງ. ໃນຂະນະນັ້ນ, ນາງຄຳເຜົ່າກໍເລີຍເປັນຜູ້ສຳເລັດລາຊະການປົກຄອງເມືອງວັງແທນຊົ່ວຄາວ. ແລະ ເມື່ອນາງຄຳເຜົ່າທີ່ເປັນຄົນເຊື້ອສາຍລາວຈາກຫຼວງພະບາງ ລົງມາເປັນຜູ້ປົກຄອງໃນດິນແດນທີ່ເຕັມໄປດ້ວຍຄົນຊົນເຜົ່າບຣູ ແລະ ຜູ້ໄທ, ກໍເຮັດໃຫ້ຊາວບ້ານໃນເຂດນີ້ເອີ້ນເພິ່ນວ່ານາງລາວ ແລະ ນາງຄຳເຜົ່າເພິ່ນກໍມັກຊື່ທີ່ປະຊາຊົນຕັ້ງໃຫ້ເພິ່ນ. ຄົນໃນເຂດເມືອງວັງກໍເລີຍເອີ້ນນາງຄຳເຜົ່າວ່ານາງລາວນັບຕັ້ງແຕ່ມື້ນັ້ນມາ. ແລະ ໃນຂະນະທີ່ນາງລາວເປັນຜູ້ສຳເລັດລາຊະການປົກຄອງເມືອງວັງແທນຊົ່ວຄາວນັ້ນ, ເພິ່ນກໍໄດ້ນຳພາເຫຼົ່າທະຫານບ່າວໄພຣປະຊາຊົນ ພາກັນສ້າງບ້ານແປງເມືອງໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ກໍໄດ້ຂີ່ຊ້າງງານິນແກ້ວກອດເອາະເດີນທາງອັນຍາວໄກ ເພື່ອປັກຫຼັກໝາຍເຂດນ້ຳແດນດິນຂອງເມືອງວັງ ຈົນທົ່ວຂອບເຂດພູຊ້າງແຮ່. ມີຄັ້ງໜຶ່ງທີ່ຂະບວນເດີນທາງຂອງນາງລາວໄດ້ເດີນທາງຂ້າມພູຊ້າງແຮ່ລົງສູ່ທົ່ງເພັງທາງທິດຕາເວັນຕົກ ໄປຮອດໝູ່ບ້ານແຫ່ງໜຶ່ງ, ຊ້າງງານິນແກ້ວກອດໄດ້ມີອາການຄັນເນື້ອຄັນໂຕແບບຜິດປົກກະຕິ. ມັນກໍເລີຍເອົາຕົວເອງນະໄປຖູໃສ່ກົກມະຂາມໃຫຍ່ກົກໜຶ່ງ, ເຮັດໃຫ້ກົກຂາມກົກນັ້ນໄດ້ໂຄ່ນລົງມານອນແນບຢູ່ກັບຂີ້ດິນ. ຄົນແຖວນັ້ນກໍເລີຍເອີ້ນກົກຂາມນັ້ນວ່າ ກົກຂາມເປ້ ຮອຍຊ້າງນາງລາວ ຢູ່ທີ່ບ້ານນາປອດ ເມືອງອາດສະພອນ ປັດຈຸບັນ. ຈົນຢູ່ມາອີກຫຼາຍປີຕໍ່ມາ, ຊ້າງງານິນແກ້ວກອດເຊີນັ້ນກໍໄດ້ແກ່ຊະລາ ແລະ ຕາຍລົງດ້ວຍຄວາມຊະລາພາບ. ດ້ວຍຄວາມທີ່ນາງລາວຮັກ ແລະ ຜູກພັນກັບຊ້າງເຊີນີ້ຫຼາຍ, ເພິ່ນກໍເລີຍສັ່ງເອົາຊ້າງປັ້ນງານສິນລົງມາຈາກຫຼວງພະບາງ ເພື່ອນຳພາປະຊາຊົນຄົນຜູ້ໄທໃນທ້ອງຖິ່ນນີ້ ສ້າງພະທາດອົງໜຶ່ງຂຶ້ນມາ ເພື່ອເປັນອະນຸສອນສະຖານໃຫ້ແກ່ຊ້າງງານິນແກ້ວກອດ ທີ່ເປັນຊ້າງຄຳ ຊ້າງຄູນ ຊ້າງຄູ່ບ້ານຄູ່ເມືອງຂອງເມືອງວັງ. ໃນອົງພະທາດນີ້ ເພິ່ນໄດ້ນຳເອົາງາຊ້າງ, ສັດເງິນ, ສັດຄຳ, ບັນໄດເງິນ, ບັນໄດຄຳ, ດາບເງິນ, ດາບຄຳ ແລະ ກະເຄື່ອງຄຳຂອງຄູນອື່ນໆ ຝັງລົງພ້ອມກັບງາຊ້າງ ແລະ ກະເອີ້ນທາດອົງນັ້ນວ່າ ທາດຊ້າງນາງລາວ ກ່ອນຈະພ້ນມາເປັນພະທາດນາງລາວໃນປັດຈຸບັນ. ເພາະສະນັ້ນຈຶ່ງເຮັດໃຫ້ພະທາດນາງລາວເປັນພະທາດອົງດຽວໃນພາກກາງທີ່ມີຮູບຊົງແບບຫຼວງພະບາງ. ຢູ່ຕໍ່ມາຈົນທ້າວຮູນເຕີບໃຫຍ່ ກໍໄດ້ຖືກສະຖາປະນາຂຶ້ນເປັນເຈົ້າຜູ້ປົກຄອງເມືອງວັງ ເອີ້ນວ່າເຈົ້າຮູນ. ໃນຍຸກສະໄໝຂອງເຈົ້າຮູນນັ້ນ ເມືອງວັງກໍຢູ່ເຢັນເປັນສຸກ, ມີຄວາມຮຸ່ງເຮືອງທາງດ້ານຕ່າງໆກວ່າແຕ່ກ່ອນຫຼາຍເທົ່າ. ຫຼັງຈາກໝົດຍຸກສະໄໝຂອງເຈົ້າຮູນ ກໍໄດ້ສົ່ງຕໍ່ອຳນາດໃຫ້ແກ່ເຈົ້າແກ້ວ ຜູ້ເປັນລູກຊາຍຂອງເຈົ້າຮູນ ເປັນຜູ້ປົກຄອງເມືອງວັງຕໍ່ໄປ, ຈົນໝົດຍຸກຂອງເຈົ້າແກ້ວ ກໍໄດ້ສົ່ງຕໍ່ອຳນາດສູ່ຍຸກຂອງເຈົ້າກຳ ຜູ້ເປັນລູກຊາຍຂອງເຈົ້າແກ້ວ. ແລະ ເມື່ອຕົກມາຮອດຍຸກສະໄໝການປົກຄອງຂອງເຈົ້າກຳ, ເມືອງວັງກໍໄດ້ກ້າວເຂົ້າສູ່ຍຸກສະໄໝແຫ່ງຄວາມຈິບຫາຍຢ່າງເຕັມຮູບແບບ. ເພາະເຈົ້າກຳນັ້ນເປັນຄົນທີ່ໂມໂຫຮ້າຍອຳມະຫິດ ໄຮ້ສິນລະທຳ. ເຈົ້າກຳໄດ້ທຳການກົດຂີ່ຂູດຮີດປະຊາຊົນຢ່າງໜັກໜ່ວງ ໂດຍການເກັບສ່ວຍພາສີທີ່ແພງ. ແມ້ແຕ່ແສງແດດຢູ່ຟ້າ ພະຍາກຳກໍເປັນເຈົ້າຂອງ. ເພາະສະນັ້ນ ເມື່ອຕົກຮອດຍາມລະດູໜາວ, ຖ້າປະຊາຊົນຜູ້ເລີຊິຝີງແດດໃນຕອນເຊົ້າ, ແມ່ນຈະຕ້ອງໄດ້ຈ່າຍພາສີແດດໃຫ້ເຈົ້າກຳເສຍກ່ອນ. ຖ້າຜູ້ເລີທີ່ລັກຝີງແດດໂດຍມິຈ່າຍພາສີ, ຄົນຜູ້ນັ້ນຈະມີໂທດເຖິງຕາຍໂດຍການຕັດຄໍ. ຖ້າຄອບຄົວເລີມີລູກສາວງາມ, ກໍຕ້ອງໄດ້ສົ່ງໂຕມາໃຫ້ບຳເລີເຈົ້າກຳຈົນເພິ່ນພໍໃຈ ຈຶ່ງຈະສົ່ງໂຕກັບໄປ. ຄູ່ບ່າວສາວເລີທີ່ແຕ່ງດອງສ້າງຄອບຄົວໃໝ່, ຖ້າເຈົ້າສາວມີໜ້າຕາທີ່ງົດງາມ, ກໍຕ້ອງສົ່ງໂຕໃຫ້ມາບຳເລີເຈົ້າກຳກ່ອນ 3 ຄືນ. ຜູ້ຍິງຄົນນັ້ນຈຶ່ງຈະສາມາດກັບເມືອນອນນຳຜົວໄດ້. ແລະ ໃນທຸກໆເດືອນ ເຈົ້າກຳຈະສັ່ງໃຫ້ທະຫານອອກໄປຕາມຫາຊາຍໜຸ່ມໜ້າຕາດີມາເຮົາເຝົ້າ ເພື່ອໃຫ້ຊາຍຜູ້ນັ້ນມາຕັດຜົມໃຫ້ຕົນເອງ. ແລະ ທຸກຄົນທີ່ໄດ້ມາຕັດຜົມໃຫ້ເຈົ້າກຳ ມິເຄີຍມີໃຜໄດ້ກັບໄປແບບມີຊີວິດແມ້ແຕ່ຄົນດຽວ. ເພາະເວລາທີ່ຊ່າງມາຕັດຜົມໃຫ້ນັ້ນ, ເຈົ້າກຳຈະແກວ່ງຫົວໄປມາ, ຈະມິຢູ່ນິ່ງເດັດຂາດ ເພື່ອໃຫ້ມິຕັດບາດຫົວ, ເຮັດໃຫ້ຊ່າງຜູ້ນັ້ນມີຄວາມຜິດ ແລະ ກໍຈະຈັບໄປຕັດຄໍຕໍ່ໜ້າປວງຊົນ. ປະຊາຊົນຄົນບຣູ ແລະ ຜູ້ໄທໃນເມືອງວັງ ນະຕອນນັ້ນ ຖືກກົດຂີ່ຂູດຮີດ ແລະ ທຸກຍາກແສນເຂັນທຸກຫຍ່ອມຫຍ້າ. ຈົນຢູ່ມາຮອດມື້ໜຶ່ງ ເຈົ້າກຳກໍໄດ້ຮັບຂ່າວວ່າມີຊາຍໜຸ່ມຜູ້ໜຶ່ງກຳລັງໃຫຍ່ເຕັມບ່າວ ຊື່ວ່າທ້າວກໍ ມັນອາໄສຢູ່ທາງເມືອງວັງທາງຝ່າຍເຕີ ມີໜ້າຕາທີ່ຫຼໍ່ເຫຼົາ ເປັນທີ່ກຣີດກາດຂອງສາວໆ ໝໍນັ້ນນະ. ເຈົ້າກຳກໍເລີຍສັ່ງໃຫ້ທະຫານໄປຕາມໂຕຊາຍຜູ້ນັ້ນມາ. ທະຫານກໍໄດ້ເດີນທາງມາຍັງໝູ່ບ້ານແຫ່ງນັ້ນ ແລະ ກໍໄດ້ມາຄຸມໂຕເອົາຊາຍໜຸ່ມຜູ້ນັ້ນຕໍ່ໜ້າຂອງພໍ່ແມ່ທີ່ແກ່ຊະລາ ແລ້ວກໍພາໂຕຊາຍໜຸ່ມຜູ້ນັ້ນອອກຈາກໝູ່ບ້ານໄປ. ເມື່ອມາຮອດວັງຂອງເຈົ້າກຳ, ທ້າວກໍກໍໄດ້ຖືກໃຊ້ໃຫ້ໄປຕັດຜົມໃຫ້ເຈົ້າກຳທັນທີ ແລະ ທັນທີທີ່ທ້າວກໍຈັບມີດຕັດ ຕັດຜົມໃຫ້ເຈົ້າກຳ, ເຈົ້າກຳກໍໄດ້ແຜງລິດທັນທີ, ແກວ່ງຫົວໄປມາ ສ່າຍໄປສ່າຍມາ. ແຕ່ແທນທີ່ທ້າວກໍຊິຍອມຮັບຊະຕາກຳຄືກັບຊ່າງຕັດຜົມຄົນອື່ນໆທີ່ຜ່ານມາ, ເຫດການມັນກັບມິເປັນແນວນັ້ນ. ທັນທີທີ່ເຈົ້າກຳແກວ່ງຫົວໄປມາ, ທ້າວກໍຈະໃຊ້ຝ່າມືຟາດໃສ່ກົກຫູເຈົ້າກຳໝົດແຮງທັນທີ, ພ້ອມກັບຈັບຜົມໜ້າຜາກກະຊາກມາເອົາມີດຕັດຈີ່ຄໍ, ແລ້ວຖາມດ້ວຍນ້ຳສຽງທີ່ສະຫງົບນິ່ງວ່າ, ມຶງຊິຕັດຜົມດີໆ ຫຼື ມຶງຊິຕາຍຢູ່ນີ້? ເຮັດໃຫ້ເຈົ້າກຳງຶດງໍອັດສະຈັນ ພໍແຫ້ວຊິຫຼົ່ນ, ເພາະຕັ້ງແຕ່ເກີດຈົນເຖົ້າ ເຈົ້າກຳມິເຄີຍພໍ້ຜູ້ເລີທີ່ກ້າຫານຄືໝໍນີ້, ເຮັດໃຫ້ເຈົ້າກຳຮູ້ສຶກຢ້ານ ແລະ ຍອມຢູ່ນິ່ງໆໃຫ້ທ້າວກໍຕັດຜົມຈົນສຳເລັດ. ຫຼັງຈາກນັ້ນ ເຈົ້າກຳກໍໄດ້ບອກກັບທ້າວກໍວ່າ, ກູມັກໃນຄວາມກ້າຫານຂອງມຶງ, ເພາະສະນັ້ນ ກູຈະຮັບມຶງມາເປັນນ້ອງບຸນທຳ ແລະ ແຕ່ງຕັ້ງໃຫ້ມຶງເປັນພະຍາຜູ້ປົກຄອງເມືອງວັງຝ່າຍເຕີ ແລະ ຕັ້ງຊື່ໃຫ້ໃໝ່ວ່າພະຍາລືຄຳຫານ ຫຼື ທີ່ປະຊາຊົນເອີ້ນກັນວ່າເຈົ້າກ້າ. ຈາກວີລະກຳອັນກ້າບ້າບິນຂອງທ້າວກໍ, ເຮັດໃຫ້ຊາຍໜຸ່ມທີ່ທຸກຄົນຄາດວ່າຈະຕ້ອງຕາຍ ກັບໄດ້ກາຍເປັນພະຍາຜູ້ປົກຄອງເມືອງວັງທາງຝ່າຍເຕີ, ມີທັງອຳນາດ, ຊັບສິນ ແລະ ຄຸນນະທຳ. ດ້ວຍຄວາມທີ່ທ້າວກໍເປັນຄົນທີ່ມີຈິດໃຈດີ ແລະ ກໍມາຈາກຄອບຄົວທີ່ທຸກຍາກ, ເມື່ອໄດ້ເປັນຜູ້ປົກຄອງໃນຖານະພະຍາ, ກະໄດ້ເຮັດໃຫ້ເຈົ້າກ້າມີຄວາມເຮົາອົກເຮົາໃຈເຖິງຄວາມຍາກລຳບາກຂອງການໃຊ້ຊີວິດຂອງປະຊາຊົນສັນຫະຍາເປັນຢ່າງດີ. ເພາະສະນັ້ນ ເຈົ້າກ້າຈຶ່ງໄດ້ປົກຄອງດ້ວຍຄວາມທ່ຽງທຳ, ຫຼຸດຜ່ອນການເກັບໂຊຍພາສີຈາກປະຊາຊົນທາງເມືອງວັງຝ່າຍເຕີ, ພ້ອມທັງຊ່ອຍເຫຼືອເກື້ອກູນ ແລະ ກະສົ່ງເສີມສິ່ງຕ່າງໆ ທີ່ຈະເຮັດໃຫ້ປະຊາຊົນພາຍໃຕ້ການປົກຄອງຂອງຕົນເອງມີຊີວິດທີ່ດີຂຶ້ນ. ໃນໄລຍະເວລາທີ່ພະຍາລືຄຳຫານ ຫຼື ເຈົ້າກ້າເປັນຜູ້ປົກຄອງເມືອງວັງທາງຝ່າຍເຕີນັ້ນ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໃຕ້ອານັດຂອງຕົນຢູ່ດີກິນດີ, ມີຊີວິດທີ່ດີຂຶ້ນ, ການຄ້າຂາຍກະຂະຫຍາຍກວ້າງສູ່ຕ່າງຖິ່ນ, ບ້ານເມືອງສະຫງົບສຸກ, ປວງປະຊາພາກັນສ້າງບ້ານແປງເມືອງຈົນຮຸ່ງເຮືອງກວ່າເມືອງວັງທາງຝ່າຍເໜືອ, ກະເລີຍເຮັດໃຫ້ເຈົ້າກ້າເປັນທີ່ຮັກ ແລະ ເຄົາລົບນັບຖືຂອງປະຊາຊົນທາງຝ່າຍເຕີ. ເມື່ອເປັນແນວນັ້ນ ເຮັດໃຫ້ປະຊາຊົນທາງຝ່າຍເໜືອເລີ່ມປຽບທຽບການປົກຄອງຂອງເຈົ້າກ້າກັບເຈົ້າກຳ ແລະ ເຈົ້າກຳກະກາຍເປັນທີ່ຕິສິນນິນທາໃນປວງຊົນວ່າເປັນຄົນທີ່ໂສຊາອຳມະຫິດ. ເມື່ອຂ່າວນັ້ນໄປຮອດຫູຂອງເຈົ້າກຳ ເຮັດໃຫ້ເຈົ້າກຳເສໜ້າ ແລະ ໂກດແຄ້ນຕໍ່ລືຄຳຫານ. ເຈົ້າກຳຈຶ່ງໄດ້ອອກອຸບາຍໂດຍການສົ່ງສານໄປຫາເຈົ້າກ້າວ່າ ແມ່ກຳລັງປ່ວຍ, ໃຫ້ເຮົາມາຢ້ຽມແມ່ຢູ່ເມືອງວັງທາງຝ່າຍເໜືອ. ດ້ວຍຄວາມທີ່ເປັນຄົນໃສຊື່ ແລະ ຄິດວ່າອ້າຍບຸນທຳນີ້ໄດ້ຮັກຕົນເອງດັ່ງນ້ອງຊາຍໃນສາຍເລືອດ, ເຮັດໃຫ້ເຈົ້າກ້າໄດ້ເດີນທາງຈາກເມືອງວັງຝ່າຍເຕີມາຍັງວັງຂອງເຈົ້າກຳຢູ່ຕີນຜາບຸນ ແລະ ທັນທີທີ່ມາຮອດວັງຂອງເຈົ້າກຳ, ເຈົ້າກ້າກະຖືກເຈົ້າກຳປົດຍົດຖາບັນດາສັກ ແລະ ກະລົງມືສັງຫານດ້ວຍຕົນເອງໂດຍການປາດຄໍ ແລະ ກະສົ່ງສົບກັບໄປເມືອງວັງທາງຝ່າຍເຕີ, ເຮັດໃຫ້ຍາດຕິພີ່ນ້ອງ ລູກເມຍ ພໍ່ແມ່ຂອງລືຄຳຫານມີຄວາມໂກດແຄ້ນເປັນທີ່ສຸດ, ຈຶ່ງໄດ້ພາກັນເດີນທາງມາຍັງເມືອງວັງຝ່າຍເໜືອ ແລະ ກະບົນບານສານກ່າວເອີ້ນເອົາຜີບ້ານຜີເມືອງ ເທບໄທທາດາລົງມາຮັບຟັງຄວາມໂຫດຮ້າຍຂອງເຈົ້າກຳ, ພ້ອມທັງສາບແຊ່ງໃສ່ຄ້ອນຖັງອັນໜຶ່ງວ່າ ໃຜທີ່ອາບ ແລະ ກິນນ້ຳເຊໃນສາຍເຊນ້ອຍ ແລະ ເຊບາຍ, ສ້າງໄດ້ຢ່າໃຫ້ມັນມີ, ຢ່າໄດ້ເປັນໃຫຍ່ເປັນໂຕ, ຢ່າໄດ້ມີອຳນາດວາດສະໜາ. ເສດສ້ຽວຂອງຊ່ວງເວລາພໍສ່ຳຊ້າງພັບຫູງູແລບລີ້ນ, ກະໃຫ້ສູນສິ້ນເຊິ່ງຄວາມຈະເລີນ ແລະ ຄຳສາບນີ້ຈະຄົງຢູ່ຈົນກວ່າຄ້ອນຖັງເຫຼັກອັນນີ້ຈະເປື່ອຍສະຫຼາຍເປັນຜຸຍຜົງ ຫຼື ຖືກງົມຂຶ້ນມາທຳລາຍໂດຍພະຍາຄົນທີເກົ້າແຫ່ງຂັ້ວອຳນາດໃໝ່. ເມື່ອສາບແຊ່ງແລ້ວກະໂຍນຄ້ອນຖັງຄ້ອນນັ້ນລົງໄປໃນສາຍເຊນ້ອຍ ຢູ່ບໍລິເວນເຄີກັບທາດນາງລາວທີ່ເອີ້ນກັນວ່າວັງພັນ. ເມື່ອຄຳສາບຮ້າຍ ແລະ ຄ້ອນຖັງຖືກໂຍນລົງໄປໃນວັງພັນ, ອາເພດເຫດຮ້າຍຕ່າງໆກະເລີ່ມກໍ່ໂຕຂຶ້ນໃນດິນແດນຂອງເມືອງວັງ. ປະຊາຊົນໃນເຂດຂອງເມືອງວັງທັງຝ່າຍເຕີ ແລະ ກະຝ່າຍເໜືອເລີ່ມໝົດຄວາມອົດທົນກັບຄວາມໂຫດຮ້າຍດິບເຖື່ອນຂອງພະຍາກຳ, ກະເລີຍພາກັນວາງແຜນຊິສັງຫານເຈົ້າກຳໂດຍ 108 ວິທີການເທົ່າທີ່ຄິດໄດ້. ແຕ່ເຈົ້າກຳນັ້ນມິໄດ້ມີດີພຽງຄວາມອຳມະຫິດ, ແຕ່ຍັງເປັນຄົນທີ່ມີວິຊາອາຄົມ ແລະ ຝັກໃຝ່ໃນສາດມືດມົນດຳ. ໃຊ້ບໍລິການຂອງໝໍຜີຜູ້ສັກແຮ່ມາເສກໜັງຄວາຍເຮົາທ້ອງ, ແທນທີ່ເຈົ້າກຳຊິທ້ອງແຕະຕາຍ ກະພໍແຕ່ເຮັດໃຫ້ຍືງທ້ອງຕົດແຕະຕົດແຕນເທົ່ານັ້ນ. ເຈົ້າກຳເປັນຄົນໂສ້ທີ່ຕາຍຍາກ ວ່າແນວນັ້ນເສ. ຊາວບ້ານຜູ້ຖືກກົດຂີ່ຂູດຮີດນີ້ກະໄດ້ຄິດສາລະພັດວິທີເພື່ອຈະສັງຫານເຈົ້າກຳ, ແຕ່ກະລົ້ມເຫຼວມີເປັນທ່າທຸກແຜນການ. ແຮ່ງເຮັດໃຫ້ເຈົ້າກຳນີ້ຈອງຫອງຂຶ້ນກວ່າເກົ່າ, ຈົນທະຫານ ແລະ ຄົນໃກ້ຊິດນີ້ກະຮັບມິໄດ້ເຖິງຄວາມທັອກຊິກຂອງເຈົ້າກຳ. ເຫຼົ່າທະຫານອາລັກຂາ ແລະ ຄົນສະໜິດຈຶ່ງໄດ້ຮ່ວມມືກັບຊາວບ້ານຜູ້ທີ່ໂກດແຄ້ນ, ວາງແຜນກັນໄວ້ວ່າ ຖ້າຫ້າເຈົ້າກຳຢູ່ບົກມິໄດ້, ເຮົາຄືມິລອງຫ້າເຈົ້າກຳຢູ່ເຕີນ້ຳ. ເພາະຈຸດອ່ອນຂອງເຈົ້າກຳກະຄື ເປັນຄົນທີ່ມັກລົງນ້ຳຫາປາ, ໂດຍສະເພາະມັກການຫວ່ານແຫ. ເມື່ອເຫັນດີກັນແນວນັ້ນ, ທະຫານຄົນສະໜິດກະໄດ້ແຈ້ງກຳນົດການເດີນທາງຂອງເຈົ້າກຳໃຫ້ຊາວບ້ານຜູ້ສົມຮູ້ຮ່ວມຄິດຮູ້ນຳກັນ ວ່າມື້ນັ້ນພະຍາກຳຊິຜ່ານໄປທາງນັ້ນ, ແລ້ວພາກັນວາງແຜນລວງປິດຈອບເຈົ້າກຳ ໂດຍການໃຫ້ຊາວບ້ານທີ່ເປັນຜູ້ຊາຍປະມານ 10 ກວ່າຄົນ ຫາປາໂຕໃຫຍ່ໆຈາກບ່ອນອື່ນມາຫ້ອຍໂຊຢູ່ເສັ້ນທາງທີ່ເຈົ້າກຳຊິຜ່ານໄປ ແລະ ກະທຳທ່າວ່າກຳລັງພາກັນຫວ່ານແຫເອົາປາຢູ່ວັງນ້ຳບ່ອນນັ້ນ. ເມື່ອເຈົ້າກຳຜ່ານມາເຫັນຊາວບ້ານກຳລັງຫວ່ານແຫໄດ້ປາໂຕໃຫຍ່ຫ້ອຍຢູ່ຫຼາຍໂຕ, ກະເລີຍສັ່ງໃຫ້ທະຫານຢຸດຂະບວນ ແລະ ກະລົງໄປແຈມທັນທີ. ເຈົ້າກຳໄດ້ເອົາແຫຈາກຊາວບ້ານດັງໜຶ່ງ ແລະ ກະຫວ່ານລົງໄປໃນວັງນ້ຳ. ແຕ່ທັນທີທີ່ເຈົ້າກຳຫວ່ານແຫລົງໄປໃນນ້ຳ, ແຫກະໄປເກາະກັບບາງສິ່ງບາງຢ່າງທີ່ມິສາມາດດຶງຂຶ້ນມາໄດ້ ແລະ ບາງສິ່ງບາງຢ່າງທີ່ເກາະແຫເຈົ້າກຳນັ້ນກະຄືກັບດັກຂອງຊາວບ້ານທີ່ວາງໄວ້. ແລະ ດ້ວຍຄວາມທີ່ເຈົ້າກຳເປັນຄົນທີ່ດຳນ້ຳເກັ່ງ, ກະເລີຍໂດດລົງໄປເພື່ອຊິປົດເອົາແຫດ້ວຍຕົນເອງ. ແລະ ທັນທີທີ່ເຈົ້າກຳໄດ້ໂດດລົງໄປໃນນ້ຳ, ຊາວບ້ານທີ່ສະແຕນບາຍຢູ່ແລ້ວກະໄດ້ພາກັນຫວ່ານແຫຕາມຫຼັງລົງໄປໝົດທຸກດາງ. ລວມໆແລ້ວແຫທັງໝົດທີ່ຫວ່ານໂກບໂຫເຈົ້າກຳນະແມ່ນ 10 ດາງ. ຫຼັງຈາກທີ່ແຫທັງ 10 ດາງໂກມໂຫເຈົ້າກ້ຳຈົມລົງສູ່ເຕີນ້ຳແລ້ວ, ພະຍາກ້ຳກໍໄດ້ພະຍາຍາມດີ້ນລົນເອົາຊີວິດລອດ. ແຕ່ມື້ນັ້ນຄືມື້ທີ່ດວງເຖິງຄາດຂອງຈອມອຳມະຫິດແຫ່ງເມືອງວັງ. ເຈົ້າກ້ຳໄດ້ຫາດເຈີຕາຍຢູ່ເຕີນ້ຳ. ຫຼັງຈາກທີ່ແນ່ເຈີວ່າເຈົ້າກ້ຳໄດ້ຕາຍແລ້ວ, ຊາວບ້ານກໍໄດ້ພາກັນລົງປົດເອົາແຫ ແລະກໍເອົາສົບເຈົ້າກ້ຳຂຶ້ນມາ. ແຕ່ພໍເອົາສົບເຈົ້າກ້ຳຂຶ້ນມາເທິງບົກເທົ່ານັ້ນແຫຼະ, ທຸກຄົນພໍຊິກະດ້າງຕາຍ. ແຫທັງ 10 ດາງທີ່ຫວ່ານລົງໄປໂກບໂຫເຈົ້າກ້ຳນະ, ຖືກເຈົ້າກ້ຳຈີ້ຫາດແລ້ວເກົ້າດາງ. ຍັງແຫພຽງດາງດຽວເທົ່ານັ້ນ ທີ່ເປັນໂຕກຳນົດຄວາມເປັນ ແລະ ຄວາມຕາຍຂອງເຈົ້າກ້ຳ. ຖ້າແຫດາງສຸດທ້າຍຫາດຂຶ້ນມາ, ໂອ້ຍ, ຢ້ານສູນພັນເລີຍໄທເມືອງວັງນະ, ນະຕອນນັ້ນ. ຫຼັງຈາກສິ້ນເຈົ້າກ້ຳໄປແລ້ວ, ເມືອງວັງກໍໄດ້ກັບຄືນສູ່ຄວາມສະຫງົບສຸກອີກເທື່ອໜຶ່ງ. ແຕ່ຄວາມສະຫງົບສຸກນັ້ນກໍຢູ່ໄດ້ພຽງຊົ່ວຄາວ. ດັ່ງກັບວ່າຄຳສາບຮ້າຍຂອງທາຍາດລືຄຳຫານນັ້ນທຳງານຢ່າງຕໍ່ເນື່ອງ. ຕົກມາຮອດປະມານປີ ຄ.ສ. 1841 ໃນສະໄໝຂອງອົງເຈົ້າຟ້າລັດຊະການທີ 3 ແຫ່ງສະຫຍາມປະເທດ ໄດ້ຮັບສັ່ງໃຫ້ທະຫານໄດ້ລົງມາຕີຫົວເມືອງຕ່າງໆ ທາງພາກກາງຕອນໃຕ້ຂອງລ້ານຊ້າງ. ກອງທັບສະຫຍາມໄດ້ເຂົ້າມາຕີເມືອງພີນ, ເມືອງນອງ, ເມືອງວັງ, ຊຽງຫົມ, ຜາບັງ, ເຊໂປນ, ພ້ອມທັງກວາດຕ້ອນເອົາຜູ້ຄົນທີ່ອາໄສຢູ່ດິນແດນບ່ອນນີ້ກັບໄປຍັງສະຫຍາມປະເທດ ເພື່ອຕັ້ງບ້ານເມືອງໃໝ່. ເຮັດໃຫ້ຄົນຜູ້ໄທແທ້ເຮົາໄດ້ພັດພາກຈາກບ້ານເກີດເມືອງນອນໄປຢູ່ດິນແດນໃໝ່. ດັ່ງນັ້ນຈຶ່ງເຮັດໃຫ້ຢູ່ເຂດຈັງຫວັດມຸກດາຫານ, ກາລະສິນ, ສະກົນນະຄອນ, ນະຄອນພະນົມຂອງປະເທດໄທໃນປັດຈຸບັນ ເຕັມໄປໂດຍຄົນຜູ້ໄທ. ຫຼັງຈາກເສິກໄລ່ໄທກວາດ, ເມືອງວັງທີ່ເຄີຍເປັນປຶກແຜ່ນກໍລົ້ມສະຫຼາຍໂດຍສົມບູນ. ບ້ານເມືອງທີ່ເຄີຍຮຸ່ງເຮືອງເຫຼືອງເລີ້ມກໍຊຸດໂຊມ, ຮີດກະໝອງຄອງກະເຊົາ, ເພາະຄົນສ່ວນຫຼາຍຖືກກວາດຕ້ອນໄປຍັງສະຫຍາມປະເທດໝົດແລ້ວ. ຍັງເຫຼືອພຽງຈຳນວນໜ້ອຍໜຶ່ງທີ່ສາມາດຫຼົບໜີໄດ້ທັນ ແລະ ກະລີ້ຊ່ອນຢູ່ຕາມປ່າຕາມດົງ. ຈົນແນ່ເຈີວ່າທຸກຢ່າງປອດໄພແລ້ວ, ກະຈັ່ງໄດ້ພາກັນທະຍອຍອອກມາຕັ້ງຖິ່ນຖານບ້ານເຮືອນຂຶ້ນມາໃໝ່ ໃນຂອບເຂດອ້ອມກອດຂອງພູຊ້າງແຮ່ ແລະ ກະຢູ່ກັນແບບເມາະໆແມະໆຈົນຮອດປັດຈຸບັນ. ແຕ່ກະຍັງໂຊກດີທີ່ຄົນຜູ້ໄທແຕ່ເຮົາທັງຢູ່ລາວຢູ່ໄທ ແຕ່ເຮົາຍັງເປັນຊົນເຜົ່າໜຶ່ງທີ່ຮັກສາເອກະລັກອັດຕະລັກໄວ້ໄດ້ເປັນຢ່າງດີ, ທັງສຳນຽງສຽງເວົ້າ, ພູມປັນຍາ, ມີເສື້ອຜ້າຜືນແພທີ່ເປັນເອກະລັກສະເພາະໂຕ, ມີສຽງຂັບລຳປະຈຳເຜົ່າ, ມີເຄື່ອງດົນຕີຂອງເຜົ່າທີ່ເອີ້ນກັນວ່າປີຜູ້ໄທ, ລວມທັງຮີດຄອງປະເພນີອັນເກົ່າແກ່ທີ່ບັນພະບຸລຸດເຄີຍພາແຕ່ເຮົາເຮັດມາແຕ່ເກົ່າກ່ອນ, ແຕ່ເຮົາກໍຍັງຄົງຮັກສາມັນໄວ້ໄດ້. ປະເພນີທີ່ເປັນເອກະລັກ ແລະ ໂດດເດັ່ນຂອງຊາວຜູ້ໄທກໍໄດ້ແກ່ບຸນໄຂປະຕູເລົ້າ ມື້ເດືອນ 3 ອອກໃໝ່ 3 ຄ່ຳ. ຜູ້ໄທທາງບ້ານນາປອດ ເມືອງອາດສະພອນ ຮອດມື້ເດືອນ 3 ເພັງ 8 ຄ່ຳ ກໍພາກັນເຮັດບຸນນະມັດສະການກົກຂາມເປ້ ຮອຍຊ້າງນາງລາວ. ສ່ວນຜູ້ໄທທາງເມືອງວັງ ເມື່ອຮອດມື້ເພັງ 15 ຄ່ຳເດືອນ 3 ກໍພາກັນເຮັດບຸນນະມັດສະການພະທາດນາງລາວ. ພໍຕົກມາຮອດຊ່ວງເດືອນ 5 ຫຼັງປີໃໝ່, ໄທເມືອງວັງກໍພາກັນເຮັດບຸນຄ້ອນຖັງເພື່ອລົບລ້າງຄຳສາບໃຫ້ແກ່ເມືອງວັງ. ແລະ ໃນຊ່ວງປີ 2024 ທີ່ຜ່ານມານີ້, ໃນຊ່ວງເດືອນມັງກອນຫາເດືອນກຸມພາ, ພີ່ນ້ອງຜູ້ໄທທາງເມືອງວິລະບູລີ ເພິ່ນກໍໄດ້ພາກັນຈັດເທດສະການຜູ້ໄທຄືນຖິ່ນ ເພື່ອເຕົ້າໂຮມເອົາເຊື້ອຊາດຕິພັນຄົນຜູ້ໄທຈາກທົ່ວມຸມໂລກ ເພື່ອມາພົບມາພໍ້ກັນຢູ່ດິນແດນບັນພະບຸລຸດຂອງໄທເຮົາ. ສຳລັບຄົນຜູ້ໄທແລ້ວ, ໄທເຮົານີ້ໄດ້ແຈກຢາຍກັນຢູ່ໃນຫຼາຍປະເທດ, ບໍ່ວ່າຊິເປັນລາວ, ໄທ, ຫວຽດນາມ. ຖ້າຊິເວົ້າວ່າເຈົ້າເປັນຄົນລາວ, ຂ້ອຍເປັນຄົນໄທ, ເຮົາກໍຄົນລະສັນຊາດ, ຢູ່ຄົນລະປະເທດ. ແຕ່ຖ້າເວົ້າວ່າເຮົາເປັນຄົນຜູ້ໄທ, ບໍ່ວ່າເຈົ້າຊິຢູ່ປະເທດໃດ, ແຕ່ເຮົາກໍຄືພີ່ນ້ອງດຽວ. ຕາບທີ່ເລືອດຜູ້ໄທຍັງແລ່ນຢູ່ໃນຮ່າງກາຍຂອງເຈົ້າ, ຈົ່ງຈຳໄວ້ວ່າບ້ານເກີດເມືອງນອນຂອງປູ່ຍ່າຕານາຍແຕ່ເຮົາຄືເມືອງວັງອ່າງຄຳ.